ນີ້ກໍຈະເປັນ ນີ້ພະວັນເສົາ ນີ້ພະວັນເສົາກໍຈະມີເພິ່ນນັ່ງຢູ່ໃຕ້ ນັ່ງຢູ່ພະຍານາກເຈັດຫົວ ຈະກອດກ້ຽວ ຈະຫົວເພິ່ນກໍຢູ່ ໂອ້ ພະສີ່ຫົວ ໂອ້ ນີ້ພີ່ນ້ອງ ພະສີ່ຫົວ ພີ່ນ້ອງ ພະສີ່ໜ້ານະ ບໍ່ແມ່ນພະສີ່ຫົວ ພະຫົວດຽວມີສີ່ໜ້າ ນີ້ພະສີ່ ພີ່ນ້ອງເອີຍ ພີ່ນ້ອງ ໄດ້ເຂົ້າມາໄດ້ສັງເກດເບິ່ງແລ້ວ ພີ່ນ້ອງເອີຍ ຢູ່ພາຍໃນສິມທີ່ວັດບ້ານໂພນປາເປົ້າ ເມືອງສີສັດຕະນາກ ເປັນພະນີ້ເດ້ ພະທອງສຳເລັດ ນີ້ແຫຼະ ເພິ່ນເຮັດສຳເລັດໃນປີ 2024 2 ປີຜ່ານໄປເປັນທີ່ຮຽບຮ້ອຍ ພີ່ນ້ອງ ສວຍງາມເປັນທອງ ພີ່ນ້ອງ. ສະບາຍດີ ພົບກັນເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ ກັບທີມງານຊ່ອງຢູທູບສະຫວັນບັນນາ ພີ່ນ້ອງ. ມື້ນີ້ກໍຈະນຳພາທ່ານຜູ້ຊົມໄປຮັບຊົມນີ້ ສະຖານທີ່ທ່ອງທ່ຽວທາງດ້ານວັດທະນະທຳອີກແລ້ວ ພີ່ນ້ອງ. ຈະນຳພາທ່ານຜູ້ຊົມໄປຮັບຊົມວັດໜຶ່ງທີ່ຢູ່ນີ້ແຫຼະ ໃນນະຄອນຫຼວງວຽງຈັນ ກໍຄືວັດລັດຕະນະໄຊຍາລາມໂພນປາເປົ້າ ພີ່ນ້ອງ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ນີ້ ຕອນນີ້ຂ້າພະເຈົ້າຢູ່ເບື້ອງໜ້າວັດລະ ຄືທ່ານຜູ້ຊົມເຫັນມາເບື້ອງນັ້ນກໍມາແຕ່ໂພນທານໂພນປາເປົ້າພຸ້ນແຫຼະ ມາແຕ່ທາງນັ້ນ. ສ່ວນໄປເບື້ອງນີ້ກໍຈະໄປຮອດສາມແຍກ ລ້ຽວຊ້າຍກໍຮອດດອນກອຍ ລ້ຽວຂວາກໍຈະໄປຮອດອັນນ່າ ໂຊກຟ້າຫຼວງ ພີ່ນ້ອງ. ນີ້ຄືທ່ານຜູ້ຊົມເຫັນ ກໍຖືວ່າ ໂອ້ ນີ້ພວກຂ້າຢູ່ທາງເບື້ອງໜ້ານີ້ເອງ ນີ້ ບໍ່ສັງເກດປ້າຍວັດສວຍງາມ ພີ່ນ້ອງ. ໄກໄປໄກມາທຸກມື້ ພີ່ນ້ອງ ທ່ຽວທາງເສັ້ນນີ້ນະເກືອບ 10 ກວ່າປີແລ້ວ ກໍບໍ່ໄດ້ເຂົ້າມາເບິ່ງ. ມາມື້ນີ້ເປັນວັນທີ 16 ເດືອນ 1 2026 ພີ່ນ້ອງ ກໍຈະເຂົ້າໄປເບື້ອງໃນພ້ອມໆກັນ. ກໍຖືວ່າເປັນນີ້ບັນຍາກາດ ພີ່ນ້ອງ ເຂົ້າມາໃນເບື້ອງໃນ ໂອ້ ມີຕົ້ນໄມ້ ມີຕົ້ນໄມ້ ຕົ້ນຂາມ ຕົ້ນລຳໄຍ ຕົ້ນມ່ວງ ຮົ່ມເຢັນດີ ພີ່ນ້ອງ. ນີ້ກໍຖືວ່າເຂົ້າມາຮັບຊົມເບື້ອງໃນ. ຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ບໍ່ນ້ອຍນັກນ້ອຍໜາເດ້ພີ່ນ້ອງເອີຍ ແຕ່ລະວັດນີ້ສວຍງາມ ງາມເດັ່ນພີ່ນ້ອງເອີຍ. ກໍຖືວ່າຂຶ້ນກັບເຈົ້າອາວາດວັດ ຫຼືວ່າເຖົ້າແກ່ນາຍໂຮມພາຍໃນວັດຫັ້ນແຫຼະ ທີ່ໄດ້ມີການອອກແບບຕົກແຕ່ງໃຫ້ສວຍງາມຂຶ້ນ ເປັນດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາຮັບຊົມ ແລກປ່ຽນບົດຮຽນເບິ່ງທາງດ້ານວັດທະນະທຳນັ້ນເອງ. ທ່ານຜູ້ຊົມເຂົ້າມາກໍຈະເຫັນເປັນປ້າຍ ປ້າຍລັດຕະນະໄຊຍາລາມໂພນປາເປົ້າ ຍິນດີຕ້ອນຮັບ. ບ້ານໂພນປາເປົ້າເປັນອີກໜຶ່ງບ້ານທີ່ທາງທິດຕາເວັນຕົກຕິດກັບບ້ານສະພານທອງ, ທາງທິດຕາເວັນອອກຈະຕິດກັບອັນນ່າ ພຸ້ນແຫຼະ ທາງບຶງທາດຫຼວງ, ທາງທິດເໜືອ ກະທິດເໜືອທິດໃຕ້ນີ້ ທິດໃຕ້ນີ້ຕິດກັບໂພນທັນພີ່ນ້ອງ. ນີ້ມາເຫັນອີກແລ້ວພີ່ນ້ອງ ນີ້ກໍຈະເຫັນເປັນພະປະຈຳວັນຄືເກົ່າພີ່ນ້ອງ. ນີ້ຄ້າຍໆຄືກັນ ຈະມີພະນອນ. ເບິ່ງທີ່ຈະເຂົ້າໄປທາງເບື້ອງນີ້ພີ່ນ້ອງ ໄປຢູ່ໃນເບື້ອງໃນເລີຍ ກໍຈະເຫັນແບບສວຍງາມເດ້ພີ່ນ້ອງ. ນີ້ ໂອ້ ຄັກໆໆ ພີ່ນ້ອງເອີຍ ສວຍງາມອີ່ຫຼີ ບໍ່ເຄີຍເຂົ້າມາຈັກເທື່ອ. ນີ້ເຫັນບໍ່ ພະປະຈຳວັນ ວັນຈັນ ຄານ ພຸດ ພະຫັດ ສຸກ ເສົາ ອາທິດ. ນີ້ທຸກໆວັດຈະມີແບບນີ້ ແລະ ແລ້ວແຕ່ການຕົບແຕ່ງຂອງແຕ່ລະວັດ. ບາງວັດກໍຈະເຮັດອ້ອມຕົ້ນໂພ ບາງວັດກໍຈະເປັນແຖວຊື່ຢູ່ໃນກຸຕິ ຫຼືວ່າຢູ່ໃນສິມສະເພາະ ແລ້ວແຕ່ບາງວັດ. ອັນນີ້ເພິ່ນຕົບແຕ່ງຢູ່ໃນເປັນແບບວົງກົມ ວົງສີ່ຫຼ່ຽມ. ເບິ່ງດູ ອັນນີ້ ນີ້ຈະເປັນ ໂອ້ ນີ້ພີ່ນ້ອງ ພະວັນຈັນເດີ ທີ່ເພິ່ນຍົກຊູມືຂຶ້ນສອງ ເຮັດແບບຊັ້ນ ເປັນພະວັນຈັນ. ພວກຂ້າກໍຈະໄດ້ຮຽນຮູ້ໄປນຳນີ້ ເປັນພະວັນຈັນນີ້ບໍ່. ໂຕໜັງສືກໍຢາກຈາງໆແດ່ຈັກໜ້ອຍພີ່ນ້ອງ ເພາະວ່າມັນຫຼາຍປີ. ຕໍ່ໄປເພິ່ນກໍຈະໄດ້ປົວແປງ ທາຂຽນຄືນໃໝ່ນີ້. ອັນນີ້ກໍຈະເປັນພະນອນ ເປັນພະວັນອັງຄານ ພະວັນອັງຄານ ເປັນພະນອນ ພະວັນອັງຄານ. ພະວັນພຸດ ພະວັນພຸດກໍຈະຢືນຖືບາດ ພະວັນພຸດ ມັນພະວັນຫຍັງ? ໂອ້ ບໍ່ໃຊ່ວັນພຸດບໍ່? ວັນພຸດ ບໍ່ແຈ້ງແລ້ວພີ່ນ້ອງ. ນີ້ຊິພະວັນເສົາ ພະຫຍັງອັນນີ້? ດຽວສຶກສາພີ່ນ້ອງເບິ່ງເອົາພີ່ນ້ອງ ພະວັນຫຍັງ. ແຕ່ວ່າມາເຫັນພະທີ່ວ່ານັ່ງຢູ່ໃນນີ້ກໍຈະເປັນພະວັນພຸດນີ້ ນີ້ເປັນພະວັນພຸດພີ່ນ້ອງ. ວັນຈັນ ວັນຄານ ວັນເສົາ. ເອົາ ຂໍໂທດຂໍອະໄພພີ່ນ້ອງ ຈະໄດ້ສຶກສາແລ້ວມາອະທິບາຍໃຫ້ທ່ານຜູ້ຊົມອີກ. ນີ້ກໍຈະເປັນ ນີ້ພະວັນເສົາ ນີ້ພະວັນເສົາກໍຈະມີເພິ່ນນັ່ງຢູ່ໃຕ້ ນັ່ງຢູ່ພະຍານາກເຈັດຫົວ ຈະກອດກ້ຽວ ຈະຫົວເພິ່ນກໍຢູ່ທາງເບື້ອງເທິງນັ້ນວ່າ. ວັນພະຫັດນີ້ ພະວັນພະຫັດ ກໍຄືຫຼາຍຄົນຮູ້ດີພີ່ນ້ອງ ວັນພະຫັດນີ້ເຄີຍເຫັນເນາະ ຈະເປັນພະແບບນັ່ງແບບທົ່ວໄປ. ນີ້ກໍຈະເປັນພະວັນສຸກ ພະວັນເສົາ. ໂອ້ ຕົວນີ້ ອົງນີ້ຈະເປັນພະວັນເສົາ ບໍ່ແມ່ນໂຕພີ່ນ້ອງ ພະວັນເສົາ. ນີ້ຈະເປັນພະວັນອາທິດ ນີ້ຢືນແລ້ວກໍໃສ່ມືລົງ ຄືທ່ານຜູ້ຊົມເຫັນໃນນີ້ ເຫັນບໍ່? ເປັນສວຍງາມພີ່ນ້ອງ. ບັດນີ້ຈະເອົາມຸມ 360 ອົງສາ ຢູ່ໃນຂອບເຂດບໍລິເວນພະປະຈຳວັນ ເລີ່ມຈາກພະວັນຈັນ ວັນຈັນ ວັນຄານ ນັ້ນຈະເປັນພະວັນສຸກນະພີ່ນ້ອງ ມັນໜັງສືບໍ່ແຈ້ງ. ພະວັນພຸດ ພະວັນເສົາ ພະວັນພະຫັດ ບໍ່ແຈ້ງແລ້ວພີ່ນ້ອງ. ພະວັນເສົາ ວັນອາທິດນັ້ນແຫຼະ. ເອົາ ພີ່ນ້ອງເບິ່ງເອົາ ຂໍໂທດຂໍອະໄພທີ່ບັນຍາຍບໍ່ຖືກ. ຕໍ່ໄປກໍຈະໄປເບິ່ງຕຳລາສຶກສາໄປກ່ອນພີ່ນ້ອງ. ບັດນີ້ຈະຍ່າງອອກໄປທາງເບື້ອງນອກ. ນີ້ກໍຈະມາເບິ່ງກຸຕິສິບ ບ່ອນນີ້ກໍຈະມີ ອໍ ພະລືສີພີ່ນ້ອງ ສ່ຽງສີເດີພີ່ນ້ອງ ຢູ່ໃນນີ້ບ່ອນສ່ຽງສີ. ສາທຸ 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 ຜູ້ຂ້າກໍໄດ້ມາເຫັນກັບຕາພີ່ນ້ອງ. ເປັນຈຸດບ່ອນພະລືສີຢູ່ພີ່ນ້ອງເອີຍ ສາທຸ ສາທຸ. ເຮົາກໍສາມາດເຂົ້າມາສັກກາລະບູຊາໄດ້ພີ່ນ້ອງ ນີ້ນະ ຢູ່ວັດໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນພີ່ນ້ອງ. ຢູ່ເບື້ອງໃນກໍຈະເປັນພະລືສີ ເພິ່ນເປັນການຕົບແຕ່ງ ເພິ່ນເອົາຂີ້ຫີນນີ້ມາກໍ່ ເຮົາສາມາດຈຸດທຽນ ວາງຂັນຫ້າຢູ່ໃນນີ້ໄດ້ພີ່ນ້ອງ. ຂໍໂທດໄປ. ນອກຈາກນັ້ນແລ້ວ ເຮົາຈະເອົານ້ຳແດງນ້ຳເຫຼືອງ ກໍແລ້ວແຕ່ສັດທາບຸກຄົນທີ່ຈະມາສ້າງເປັນຈິດໃຈບຸນ ເຫຼື້ອມໃສສັດທາຂອງແຕ່ລະຄົນນັ້ນເອງພີ່ນ້ອງ. ນີ້ເພິ່ນກໍມີການຕົບແຕ່ງ ສ່ວນນາງຟ້າຂ້າງນີ້ກໍຈະເປັນການທາ ແຕ້ມ ແມ່ນເລື່ອງພະເວດສັນດອນພຸ້ນແຫຼະເນາະ. ໂອ້ຍ ຍຸງຫຼາຍແທ້ໆ. ກໍໃຊ້ເວລາວ່າງໆ ພີ່ນ້ອງ ມື້ນີ້ກໍເລີກວຽກເລີກງານ ເວລາກໍເກືອບ 7 ໂມງເຄິ່ງ ຫຼື 5 ໂມງເຄິ່ງ ຂອງວັນທີ 16 ເດືອນ 1 ປີ 2026 ນັ້ນເອງພີ່ນ້ອງ. ບັດນີ້ກໍຈະຍ່າງອອກພາຍໃນເມືອງນີ້ ເອົາເປັນແບບໄວໆ. ແລ້ວກໍຈະມີຫຼາຍອົງ ເພິ່ນກໍປະຕິສັງຂອນມາຢູ່ໃນນີ້ ເປັນວັງໜຶ່ງຂອງທີ່ມີພະລືສີຢູ່ເທິງ. ຕໍ່ມາກໍຈະມີກຸ່ມພະ ໂອ້ ພະສີ່ຫົວ. ໂອ້ ນີ້ພີ່ນ້ອງ ພະສີ່ຫົວພີ່ນ້ອງ ພະສີ່ໜ້ານະ ບໍ່ແມ່ນພະສີ່ຫົວ ພະຫົວດຽວມີສີ່ໜ້າ ນີ້ພະສີ່ໜ້າ ບໍ່ແມ່ນພະສີ່ຫົວ ຂໍໂທດຂໍອະໄພ. ພະສີ່ໜ້າ ກໍຄືທ່ານຜູ້ຊົມໄປຍ້ອນຫຼັງເບິ່ງໄດ້ຄືກັນພີ່ນ້ອງ ຢູ່ວັດເຈໄດໂມ ກໍເປັນພະສີ່ໜ້າ ຫົວດຽວມີສີ່ໜ້າ ແຕ່ວ່າພະນັ້ນເພິ່ນເຮັດ ອົງນັ້ນແມ່ນເພິ່ນເຮັດຢືນ ແຕ່ວ່າພະອົງນີ້ແມ່ນນັ່ງພີ່ນ້ອງ. ພະສີ່ໜ້າ. ກໍມາເບິ່ງ ກໍມີຜູ້ຄົນມາສັກກາລະບູຊາ ແລ້ວກໍຈູດທູບຈູດທຽນ ນ້ຳຫອມ ນ້ຳເຫຼືອງ ນ້ຳຂຽວ ນ້ຳແດງ ກໍແລ້ວສັດທາສ່ວນບຸກຄົນທີ່ມາເຮັດບຸນ ມາບັກ ຫຼືວ່າມາກາບໄຫວ້ຢູ່ໃນນີ້. ບັດນີ້ກໍຈະຍ່າງອອກໄປທາງເບື້ອງນອກເນາະ ວ່າຈະເປັນແບບໃດ. ຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ນີ້ຢູ່ທາງເບື້ອງເຂົ້ານີ້ກໍຈະມີຕຸສິງ ສິງສອງຕົວພີ່ນ້ອງ ທາງເບື້ອງຊ້າຍແລ້ວກໍເບື້ອງຂວາມື ທາງເບື້ອງຊ້າຍແລະເບື້ອງຂວາມືເດີພີ່ນ້ອງເດີ. ວັດໂພນປ່າເປົ້າ ເຂົ້າມາກໍຈະເບື້ອງຂວາມືນີ້ເລີຍ ຈະເປັນກຸຕິ ບໍ່ແມ່ນ ເປັນສິມຂອງທີ່ວ່າໄວ້ພະລືສີຢູ່ໃນນັ້ນເລີຍພີ່ນ້ອງ. ນີ້ສັງເກດບໍ່ພີ່ນ້ອງ ສວຍງາມອີ່ຫຼີ ການຕົບແຕ່ງປະດັບປະດາຂອງເພິ່ນ. ບັດນີ້ຈະພາໄປທາງເບື້ອງນັ້ນ ໄປເບິ່ງຫໍກອງ. ໃນຫໍກອງກໍຈະມີຢູ່ສອງຊັ້ນ ບາງວັດກໍສາມຊັ້ນ ບາງວັດກໍສອງຊັ້ນພີ່ນ້ອງ. ນີ້ກໍຈະເຫັນຢູ່ສອງຊັ້ນນັ້ນເອງ. ຊັ້ນລຸ່ມກໍຄືກັນຫັ້ນແຫຼະ ມີຝາກະໂປງ ບໍ່ແມ່ນ ກະໂປງນະ ເຫັນບໍ່? ນອກຈາກນັ້ນແລ້ວ ຢູ່ໃນວັດໂພນປາເປົ້ານີ້ ເພິ່ນກໍຢູ່ໃນຊ່ວງທີ່ກຳລັງມີໂຄງການກໍ່ສ້າງຫ້ອງນ້ຳຈຳນວນ 11 ຫ້ອງ ຈຳນວນ 11 ຫ້ອງ ກໍຄືວ່າທີ່ວັດລັດຕະນະໄຊຍາລາມນີ້ ໂດຍພະອາຈານລາຕີ ວິໄລສານນີ້ ກໍສາມາດມາໂມທະນາທານ ຖືວ່າ ຫຼືວ່າມາເຮັດທານ ຫຼືວ່າສາມາດມາເຮັດບຸນເຮັດທານໄດ້ພີ່ນ້ອງ. ເພິ່ນກໍຕ້ອງການທຸກມື້ພີ່ນ້ອງ ຢູ່ນີ້ແຫຼະ ວັດໂພນປາເປົ້າ ເຂົ້າມາໄດ້ ກໍແລ້ວແຕ່ສັດທາສ່ວນບຸກຄົນທີ່ມີຈິດໃຈເຫຼື້ອມສັດທາຈະສ້າງບຸນໃຫ້ແກ່ວັດນີ້. ວັດນີ້ກໍຈະເປັນເຂົ້າໄປເປັນວັດນະ. ອໍ ນີ້ ສາທຸ ສາທຸ ຢູ່ຈຸດນີ້ກໍຈະເປັນສິມໃຫຍ່ທີ່ວ່າມີພະພຸດທະຮູບນີ້ ອົງໃຫຍ່ ເພິ່ນກໍປະຕິສັງຂອນຢູ່ໃນຈຸດນີ້. ໂອ້ ຖືວ່າກໍບໍ່ໄດ້ນ້ອຍນັກນ້ອຍໜາພີ່ນ້ອງເອີຍ ວັດໂພນປາເປົ້ານີ້ກໍຖືວ່າກາຍໄປກາຍມາບໍ່ໄດ້ເຂົ້າມາ ເຖິງວ່າພື້ນທີ່ບໍ່ກວ້າງໃຫຍ່ ແຕ່ວ່າເຂົ້າມາທາງໃນນີ້ຖືວ່າການຕົບແຕ່ງອະລັງການ ຖືວ່າສວຍງາມ ເປັນສິ່ງໜຶ່ງສະຖານທີ່ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ອງທ່ຽວໃນລາວນັ້ນເອງພີ່ນ້ອງ. ນີ້ ນອກຈາກນັ້ນແລ້ວເພິ່ນກໍຈະມີວັດຖຸບູຮານ ຈະເປັນພະເກົ່າໆ ແຕ່ກີ້ນີ້ ເພິ່ນຍັງມີຄົງເຫຼືອໄວ້ໃຫ້ຄົນລຸ້ນຫຼັງໄດ້ເຫັນ ຈະມີພະນາງກວັກຢູ່ໃນນີ້ ສັງເກດພີ່ນ້ອງ. ພາຍຫຼັງຢູ່ໃນຈຸດນີ້ ບັດນີ້ຂ້າພະເຈົ້າກໍຈະເອົາພາບທາງເບື້ອງນອກພີ່ນ້ອງມາໃຫ້ທ່ານຜູ້ຊົມ ຈະຄ່ອຍໄປເບິ່ງໃນຈຸດດັ່ງກ່າວນີ້ເອງ. ກໍຖືວ່າ ນັ້ນກໍຈະເປັນສິມ ບໍ່ແມ່ນ ຂໍໂທດ ນັ້ນກໍຈະເປັນສາລາສາມັກຄີທຳພີ່ນ້ອງ. ສ່ວນບ່ອນນັ້ນກໍຈະເປັນສິມ ນີ້ຄືທ່ານຜູ້ຊົມເຫັນຢູ່ນັ້ນ. ບັດນີ້ຈະໄປທາງເບື້ອງນີ້ກ່ອນພີ່ນ້ອງ. ໂອ້ ຍັງບໍ່ທັນໄດ້ເຄິ່ງໜຶ່ງພີ່ນ້ອງ. ມາເບິ່ງຈຸດນີ້ ຈຸດນີ້ກໍຈະເປັນຈຸດໜຶ່ງທີ່ວ່າເພິ່ນມີບ່ອນ ມີພະຍານາກ ມີນົກຍາງ ມີຊ້າງ ມີພະພຸດທະຮູບທີ່ປະຕິສັງຂອນຢູ່ຈຸດເທິງນັ້ນ ໜ້າຈະເປັນອ່າງນ້ຳພີ່ນ້ອງ. ເມື່ອກ່ອນໜ້າຈະເປີດເປັນອ່າງນ້ຳນະຕົວນີ້ພີ່ນ້ອງ ແຕ່ວ່າເພິ່ນຄືຊິບໍ່ໄດ້ເປີດ ແລ້ວເປັນຕົບແຕ່ງຄ້າຍໆຄືອ່າງນ້ຳນັ້ນເອງພີ່ນ້ອງ. ມີນົກຍາງພ້ອມຢູ່ໃນຈຸດນັ້ນ. ຫັ້ນກໍຈະເປັນສາລາສາມັກຄີທຳ ແຕ່ວ່າຂ້າພະເຈົ້າຈະບໍ່ໄປ ຈະຢູ່ທາງເບື້ອງນອກ. ຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງພີ່ນ້ອງ. ໂອ້ ສວຍງາມພີ່ນ້ອງເອີຍ. ນີ້ໃນການຕົບແຕ່ງ ເຫັນບໍ່ ຈະເປັນທາງປ່ອງຢ້ຽມນີ້ນະ ແຕກຕ່າງຈາກວັດທົ່ວໆໄປພີ່ນ້ອງ. ຖືວ່າອະລັງການອີ່ຫຼີ. ກໍຖືວ່າທຸກຢ່າງທີ່ປະກອບຂຶ້ນມາເປັນສາລາໂຮງທຳ ແລະ ສິ່ງອື່ນໆ ແລະ ສິ່ງປຸກສ້າງອື່ນໆທີ່ຢູ່ພາຍໃນວັດ ແມ່ນໄດ້ສະສົມ ຫຼືວ່າໄດ້ມາຈາກການໂມທະນາທານ ຫຼືວ່າສັດທາຂອງບັນດາຄອບຄົວຕ່າງໆ ທີ່ມາເຮັດບຸນເຮັດທານຢູ່ພາຍໃນວັດນີ້ພີ່ນ້ອງ. ຈະເອົາແຕ່ພາບທາງເບື້ອງນອກ ເບື້ອງໃນຈະບໍ່ໄດ້ເຂົ້າໄປພີ່ນ້ອງ ເພາະວ່າມືດ ເພາະວ່າຖ້າວ່າມາມື້ບຸນມື້ທານກໍຈະເຫັນແບບຈະແຈ້ງ ເພິ່ນກໍຈະໄດ້ເປີດໄຟນັ້ນເອງພີ່ນ້ອງ. ສາທຸ ສາທຸ. ນີ້ຜູ້ຂ້າກໍໄດ້ມາເຫັນ ນີ້ກໍຈະເປັນສິມ ນີ້ຈະເຂົ້າໄປທາງເບື້ອງນີ້ເປັນສິມ. ນີ້ເປັນສິມ. ໂອ້ ທາງເບື້ອງນອກພີ່ນ້ອງ ເປັນພະຍານາກ ເພິ່ນຕົບແຕ່ງກອດກ່ຽວໂງເງຢູ່ໃນຈຸດນີ້ ສັງເກດ. ສວຍງາມອີ່ຫຼີພີ່ນ້ອງເອີຍ ພີ່ນ້ອງໄດ້ເຂົ້າມາໄດ້ສັງເກດເບິ່ງແລ້ວພີ່ນ້ອງເອີຍ ຢູ່ພາຍໃນສິມທີ່ວັດບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນນັ້ນເອງພີ່ນ້ອງ. ກ່ອນຈະມາຖ່າຍວິດີໂອເຂົ້າໃນແຕ່ລະວັດແຕ່ລະຈຸດນີ້ ເຮົາກໍໄດ້ຮັບອະນຸຍາດຈາກຄູບາ ຫຼືວ່າເຈົ້າອະທິການບໍດີວັດນັ້ນເອງພີ່ນ້ອງ ກວ່າຈະມາໄດ້ພາບມາໃຫ້ທ່ານຜູ້ຊົມໄດ້ຮັບຊົມ ຄືຢູ່ໃນປັດຈຸບັນນີ້. ກໍຖືວ່າມາຊຸດນີ້ນີ້ມີຄູບາສາມະເນນຫຼາຍອົງໃນທີ່ເຫັນນະພີ່ນ້ອງ. ມີໄປບາງວັດນີ້ຈະບໍ່ເຫັນພີ່ນ້ອງ ເປັນນຳໄປຕອນສວຍ ອັນນີ້ຕອນໄຄແລງພີ່ນ້ອງ ເລີກວຽກເລີກງານກໍໄດ້ມາເຮັດຢູ່ໃນຈຸດນີ້. ສວຍງາມອີ່ຫຼີ ຈະມີຕົວຊ້າງຕົວລີງນີ້ ເຫັນບໍ່? ມີຊ້າງມີລີງ ກະຈະມີຄວາມໝາຍເດ້ພີ່ນ້ອງ. ຊ້າງ ລີງ ລີງນີ້ປົກກະຕິນີ້ຈະເປັນຈັບໃບບົວນະ ໃບວີນະ ແລ້ວກະຊ້າງນີ້ຈະຖືດອກບົວ ທີ່ມີຄວາມໝາຍເດ້ພີ່ນ້ອງ. ເພິ່ນປັ້ນໄວ້ນີ້ ບໍ່ແມ່ນວ່າເຮົາໄດ້ເຮົາປັ້ນ ຈະມີຄວາມໝາຍໝົດ. ຈຸດນີ້ກໍຈະເປັນອີກໜຶ່ງຈຸດທີ່ວ່າເພິ່ນກໍໄດ້ຕົບແຕ່ງນີ້ ມາສັງເກດເບິ່ງປານລົມ. ໃນແຕ່ລະວັດເພິ່ນກໍເຮັດເຊັ່ນກັນ ແຕ່ວ່າມາວັດພົມຕະເປົ້ານີ້ ສັງເກດເພິ່ນເຮັດພະຍານາກກອດກ້ຽວເປັນແບບນີ້ ກໍຄິດແລ້ວການອອກແບບຂອງນັກປະຕິມາກຳນັ້ນເອງພີ່ນ້ອງ. ໂອ້ ມີຕາເພັດນີ້. ໂອ້ ບັດນີ້ຈະຄ່ອຍຍ່າງອ້ອມໄປທາງເບື້ອງນີ້ພີ່ນ້ອງ. ຍັງບໍ່ໄດ້ທົ່ວເດີພີ່ນ້ອງເດີ ມາກໍໄດ້ເຄິ່ງດຽວພີ່ນ້ອງເອີຍ. ກໍຖືວ່າເປັນວັດໜຶ່ງທີ່ສະຖານທີ່ນ້ອຍ ແຕ່ວ່າການຕົບແຕ່ງທາງເບື້ອງໃນນີ້ສວຍງາມອີ່ຫຼີພີ່ນ້ອງ. ຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ບັດນີ້ຈະໄປທາງເບື້ອງນີ້ພີ່ນ້ອງ. ສາທຸ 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 ຜູ້ຂ້າກໍໄດ້ມາເຫັນພີ່ນ້ອງ. ທີ່ຈິງແລ້ວເຮົາມາມື້ບຸນນະ ເພິ່ນຈະເປີດປະຕູເຂົ້າໄປໃນ ຈະມີພະໃຫຍ່ພີ່ນ້ອງຢູ່ໃນຫັ້ນ ແຕ່ວ່າເຮົາເອົາພາບບັນຍາກາດເບື້ອງນອກມາໃຫ້ຜູ້ຊົມແລ້ວກໍແລ້ວກັນພີ່ນ້ອງ. ສາທຸ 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 ຜູ້ຂ້າກໍໄດ້ເປັນບຸນຕາທີ່ໄດ້ມາເຫັນຢູ່ໃນນີ້. ມື້ນີ້ກໍເປັນວັນທີ 16 ເດືອນ 1 ປີ 2026 ນັ້ນເອງ. ເມື່ອກີ້ຖາມຄູບາກ່ອນ ເພິ່ນເປີດປະຕູຢູ່ພີ່ນ້ອງ ຈະເຂົ້າໄປເບື້ອງໃນໄດ້ບໍ່ຫຼືບໍ່ ຖາມເພິ່ນກ່ອນ. ຄືວ່າຈັບກ້ອງມາແລ້ວແຕກສາບໃຫ້ມາໄດ້ຈົວກໍໄດ້. ສາທຸ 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 ຜູ້ຂ້າກໍໄດ້ມາເຫັນເປັນບຸນຕາທີ່ໄດ້ມາຮັບຊົມເນາະ ວັດໂພນປ່າເປົ້າ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ ພີ່ນ້ອງ. ກໍຖືວ່າທາງເບື້ອງໃນນີ້ກໍມີພະພຸດທະຮູບເດ້ພີ່ນ້ອງຢູ່ໃນນະ. ເພິ່ນກໍໄດ້ຜູ້ຄົນມາເຮັດບຸນເຮັດທານ ເຫຼື້ອມໃສສັດທາ ຖືວ່າສວຍງາມອີ່ຫຼີພີ່ນ້ອງ. ເຊິ່ງເປັນອີກໜຶ່ງສະຖານທີ່ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາຮັບຊົມບັນຍາກາດທ່ອງທ່ຽວທາງດ້ານວັດທະນະທຳທີ່ຢູ່ນະຄອນຫຼວງວຽງຈັນນັ້ນເອງ. ເຫັນບໍ່? ນີ້ກໍຈະເປັນ ຈະຍ່າງເປັນແບບ 360 ອົງສາ ໃຫ້ທ່ານຜູ້ຊົມໄດ້ຮັບຊົມນີ້ ອ້ອມຮອບນີ້ເລີຍພີ່ນ້ອງ. ກະບໍ່ໄດ້ກວ້າງປານໃດພີ່ນ້ອງ ແຕ່ວ່າການຈັດແຈງສະຖານທີ່ຂອງເພິ່ນນີ້ສວຍງາມ ເປັນໜ້າດຶງດູດນັກທ່ອງທ່ຽວເຊັ່ນກັນ. ສາທຸ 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 ຜູ້ຂ້າກໍໄດ້ມາຮອດຈຸດນີ້. ນີ້ຈະເປັນຍາມບຸນຍາມທານນະພີ່ນ້ອງ ຈະເປັນອັນນ່າປີໃໝ່ລາວ ບຸນສົງການ ກໍຈະມີພໍ່ອອກແມ່ອອກ ອອກຕົນຍາດໂຍມເຂົ້າມາສັກກາລະບູຊາ ຫົດສົງພະໃນຍາມບຸນເດືອນ 5 ຂອງທຸກໆປີ. ສາທຸ ສາທຸ. ສວຍງາມອີ່ຫຼີ ນັກປະຕິມາກຳທີ່ວ່າໄດ້ອອກແບບຄິດຄົ້ນແບບນີ້ ຕົບແຕ່ງໃຫ້ເປັນຈຸດເດັ່ນໜຶ່ງທີ່ວ່າໃຫ້ຜູ້ຄົນໄດ້ມາຮັບຊົມໃນມື້ບຸນມື້ທານນັ້ນເອງເນາະ. ນອກຈາກນັ້ນແລ້ວ ຢູ່ເທິງປ່ອງຢ້ຽມນີ້ ພີ່ນ້ອງສັງເກດມີພະແກ້ວນີ້ ເພິ່ນເຮັດຢູ່ໃນຈຸດນັ້ນ ເຫັນບໍ່? ສັງເກດມີພະແກ້ວ ສ່ວນເບື້ອງນັ້ນກໍຈະເປັນສາລາໂຮງທຳ ແຕ່ຂ້າພະເຈົ້າຈະບໍ່ໄດ້ເຂົ້າໄປໃນ ພີ່ນ້ອງ ເພາະວ່າເພິ່ນປິດລະ ບໍ່ໄດ້ໄຕ້ໄຟນະ. ກໍຖືວ່າເອົາແຕ່ສະພາບທາງເບື້ອງນອກນີ້ມາໃຫ້ທ່ານຜູ້ຊົມໄດ້ຮັບຊົມ ກໍຖືວ່າອີກໜຶ່ງບັນຍາກາດຄ້າຍໆຄືກັບໄປວັດທົ່ວໄປນັ້ນເອງ ພີ່ນ້ອງ ເຊິ່ງເປັນບ່ອນພໍ່ອອກແມ່ອອກ ອອກຕົນຍາດໂຍມເຖົ້າແກ່ໃນໂຮມເຂົ້າມາເຮັດບຸນເຮັດທານ ແລະກໍໄດ້ມາຟັງເທດຟັງທຳຢູ່ໃນຈຸດນັ້ນ. ພຸ້ນ ເບື້ອງນັ້ນກໍມີອ້າຍຈົວພຸ້ນ ເອົາກອງມາແລ້ວແຕກສາກເລີຍ ພີ່ນ້ອງເອີຍ. ເດີ ສະບາຍດີ. ສາທຸ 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 ອັນນີ້ເປັນພະຍານາກ ພີ່ນ້ອງເອີຍ ເປັນພະຍານາກ. ແມວ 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 ມີແມວອີກແລ້ວ ເອີຍ ແມວ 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 ພີ່ນ້ອງ ມີແມວຢູ່ວັດນີ້ ແມວ ແມວ ແມວ. ສາທຸ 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 ຜູ້ຂ້າກໍໄດ້ມາເຫັນ ສວຍງາມ ຈຸດເດັ່ນ ອະລັງການ ວັດໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ພີ່ນ້ອງ. ສະບາຍດີ ເຂົ້າໃນໄດ້ບໍ່? ໂອ້ ໂອ້ ໄດ້ລະ ຂອບໃຈ ອັດມາເລີຍ. ອັນນີ້ພີ່ນ້ອງ ນີ້ກໍຈະເຫັນຄູບາ ເອີຍ ບໍ່ແມ່ນ ຫຍັງແຫຼະພີ່ນ້ອງ ຄ້າຍໆຄືແບບພະທຸດົງຫັ້ນນະພີ່ນ້ອງ. ນີ້ເປັນພະທຸດົງ ເປັນພະທຸດົງ ນີ້ ໂອ້ ສວຍງາມ. ແມວ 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 ແມວ. ມີແມວພີ່ນ້ອງ ແມວຂາວດຳ. ກໍຖືວ່າໃນຈຸດເບື້ອງນອກນີ້ ຄືທ່ານຜູ້ຊົມກໍຈະເຫັນເປັນພຸ້ນແຫຼະ ເປັນປ້າຍງານບຸນຫຼໍ່ພະພຸດທະຮູບປາງ ເປີດໂຕໂລກທອງສຳເລັດ ນີ້ທີ່ວັດໂພນປ່າເປົ້າ ເມືອງສີສັດຕະນາກ ພຸ້ນແຫຼະ ແຕ່ປີ 2024 ພີ່ນ້ອງ 2 ປີກ່ອນລະພີ່ນ້ອງ. ກໍຖືວ່າເຄີຍເຫັນແຫຼະ ແຕ່ວ່າຕອນນັ້ນກໍບໍ່ໄດ້ມາເອົາບັນຍາກາດໃຫ້ທ່ານຜູ້ຊົມເຫັນດອກພີ່ນ້ອງ. ກໍເຫັນເພິ່ນແຈ້ງຂ່າວຢູ່ ແຕ່ວ່າບໍ່ໄດ້ມາ ທີມງານຊ່ອງສາຍຫວານບັນນາກໍບໍ່ໄດ້ມາ ກໍເຫັນໄກໄປໄກມາຢູ່. ບາດນີ້ກໍຈະ ໂອ້ ເບື້ອງໃນພີ່ນ້ອງເອີຍ ຈະເປັນຫ້ອງນອນຂອງເຈົ້າອາວາດວັດເດີພີ່ນ້ອງເດີ. ເຮົາຈະບໍ່ໄດ້ເຂົ້າ ເພາະວ່າເປັນຫ້ອງນອນເພິ່ນ ເຮົາບໍ່ເຂົ້າບໍ່ໄດ້ ເຮົາຕ້ອງເອົາແຕ່ພາບເບື້ອງນອກແຫຼະ. ເພາະສະນັ້ນ ເຮົາຕ້ອງຖາມເພິ່ນເຈົ້າຖິ່ນ ຖ້າວ່າເພິ່ນບໍ່ໃຫ້ເຂົ້າ ເຮົາກໍຕ້ອງບໍ່ເຂົ້າເດ້ພີ່ນ້ອງ. ເຮົາໄດ້ ເຮົາເຂົ້າບໍ່ໄດ້ພີ່ນ້ອງ. ນີ້ກໍຈະເປັນພະ ນີ້ເດ້ ພະທອງສຳເລັດ. ນີ້ແຫຼະ ເພິ່ນເຮັດສຳເລັດໃນປີ 2024 2 ປີຜ່ານໄປເປັນທີ່ຮຽບຮ້ອຍພີ່ນ້ອງ. ສວຍງາມ ເປັນທອງພີ່ນ້ອງ ເຫັນບໍ່? ເຮັດດ້ວຍທອງເດີພີ່ນ້ອງເດີ ນີ້ ທອງສຳເລັດ. ນີ້ກໍຈະເປັນພະອີກອົງໜຶ່ງທີ່ນັ່ງຢູ່ໃນນີ້ ມີພະຍານາກເຈັດຫົວ ນັ່ງຢູ່ໃນພະຍານາກນີ້ ກອດກ່ຽວຢູ່ຫັ້ນ. ທາງເທິງກໍຈະເປັນພະຍານາກເຈັດຫົວ ອ້ອມກອດ ເຊິ່ງເປັນພະສີຂາວທີ່ຢູ່ໃນນີ້. ສາທຸ ສາທຸ ພວກເຮົາກໍໄດ້ມາ ຮັບຊົມຮັບເຫັນເປັນບຸນຕາ ທີ່ໄດ້ຕັ້ງໃຈແບບມາເບິ່ງພີ່ນ້ອງ ຍາມເລີກວຽກເລີກງານທີ່ກາຍໄປກາຍມາ ກໍໄດ້ມີໂອກາດໜ້ອຍໜຶ່ງ ໃຊ້ເວລາວ່າງໆເຂົ້າມາຮັບຊົມ ແລະກໍອີກໜຶ່ງບັນຍາກາດ ຈະນຳເອົາບັນຍາກາດໃນວັດນີ້ມາໃຫ້ທ່ານຜູ້ຊົມໄດ້ຮັບຊົມເຊັ່ນກັນ. ບັດນີ້ຈະມາຢູ່ເຂດກາງພີ່ນ້ອງ ນັ້ນກໍແມ່ນເປັນການນຳສະເໜີເຂດວັດໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຈະເອົາເປັນມຸມ 360 ອົງສາໃຫ້ທ່ານຜູ້ຊົມໄດ້ຮັບຊົມພີ່ນ້ອງ. ນີ້ເລີ່ມຈາກກຸຕິແຫຼະ ເອີ້ນເປັນກຸຕິແຫຼະພີ່ນ້ອງ ຈຸດນີ້ ເພາະວ່າມີເຈົ້າອາວາດວັດເພິ່ນນອນຢູ່ໃນພີ່ນ້ອງ ເອີ້ນວ່າເປັນກຸຕິ. ຖ້າວ່າມີແຕ່ພະຢູ່ແລ້ວເພິ່ນເອີ້ນວ່າສິມ ສ່ວນຈະເປັນອັນສະຖານທີ່ກວ້າງໆໂລ່ງໆຫັ້ນເປັນສາລາສາມັກຄີທຳ ຫຼືວ່າໂຮງທຳ ຫັ້ນກໍເປັນກຸຕິເຊັ່ນກັນ. ສອງຊັ້ນນັ້ນກໍເປັນກຸຕິເຊັ່ນກັນ. ມາຕໍ່ມາກໍຈະເປັນຫໍກອງສອງຊັ້ນ ເບື້ອງນັ້ນກໍຈະເປັນທາງເຂົ້າພີ່ນ້ອງ ຖືວ່າວັດໂພນປ່າເປົ້າມີທາງເຂົ້າທາງດຽວ. ໄປເບື້ອງນັ້ນກໍຈະເປັນກຸຕິອີກ. ນີ້ໃນໂຊນສ່ວນນີ້ພີ່ນ້ອງ ເປັນອັນນ່າ ສາລາສາມັກຄີທຳ ຫຼືວ່າໂຮງທຳນັ້ນເອງພີ່ນ້ອງ ກໍຖືວ່າຄົບຮອບເປັນແບບ 360 ອົງສາ ອ້ອມຈອດ ຈຸດສຸດນີ້ ນີ້ເອີ້ນເປັນກຸຕິ ເພາະວ່າຄູບານອນຢູ່ໃນ ກໍເລີຍ ບັດນີ້ກໍຈະໄດ້ຍ່າງກັບບ້ານແລ້ວພີ່ນ້ອງ. ກໍນັ້ນກໍເປັນເອົາພາບບັນຍາກາດໃນວັດໂພນປ່າເປົ້າ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ເປັນຈັ່ງໃດຜູ້ຊົມ? ນັ້ນກໍເປັນການນຳສະເໜີວິດີໂອກ່ຽວກັບສະຖານທີ່ທ່ອງທ່ຽວວັດທີ່ຢູ່ໃນນະຄອນຫຼວງວຽງຈັນ ມາໃຫ້ທ່ານຜູ້ຊົມ. ແຕ່ລະຕອນນີ້ກໍເປັນວັດໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ມາຮອດນີ້ກໍນຳສະເໜີວິດີໂອຕອນນີ້ຂໍຈົບພຽງນີ້ ພົບກັນໃໝ່ຕອນຕໍ່ໄປ. ຂໍລາກ່ອນ.